ປັນຈັ່ງໃດລຸງ ຄືທ່ຽວແຕ່ຕັດ? ຮະ ຕັດຫຍ້ານີ້ແຫຼະ ມັນປົ່ງຂຶ້ນເລື້ອຍໆ. ເອີ ຕັດສອງສາມມື້ ຕັດສອງສາມມື້ ຕັດເນາະ. ໂດຍ ໂດຍ. ເປັນຄົນມັກຕັດຂະໜາດ ພີ່ນ້ອງເອີຍ. ໂດຍ ໂດຍ. ໂອ້ ດຸໝັ່ນຂະຫຍັນ ຕອນເອີ້ນວ່າຕອນອາຍຸອັນ 60 ຍັງແຈ່ວວ່າຊັ້ນຊະ. ໂດຍ ໂດຍ. ເນາະ. ໂດຍ ໂດຍ. ໝາກແຕງນີ້ເປັນແນວໃດນີ້? ໝາກແຕງງົວກິນໝົດແຫຼະ. ງົວກິນ. ໂອ້ ຢູ່ເຮືອນນີ້ ຢູ່ຊານແນວໃດນີ້ຫາ? ໂອ້ຍ ງົວຄວາຍກິນໄປທາງໃດ? ມັນກິນກາງຄືນເດ້ ເຂົາຜູກຢູ່ນີ້. ໂອ້ ກິນກາງຄືນ. ໂດຍ. ໂອ້ ປູກໝາກແຕງເຄືອດຽວກໍຊິບໍ່ໄດ້ກິນຊ້ຳເນາະ. ບໍ່ ມັນເປັນມັນເອງ ມັນປູກ. ໂອ້ ຄືວ່າປູກໄວ້ເນາະ. ບໍ່. ເອົາ ສະບາຍດີເດີລຸງ. ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. ກໍມາແຈ້ງຂ່າວດີແຫຼະເນາະ. ເອີ ໄຄແລ້ວບັດນີ້. ດີໃຈບໍ່? ດີໃຈແລ້ວບໍ່? ຂ່າວດີເລື່ອງຫຍັງນີ້ ຮູ້ຢູ່ບໍ່? ຮະ? ຂ່າວດີເລື່ອງຫຍັງ ຮູ້ຢູ່ບໍ່? ຂ່າວດີຫັ້ນ ຂ່າວສະອາດ ຈິດໃຈກໍປອກປູມດີ ມັນບໍ່ໄດ້ຄິດຮອດຫຍັງ ມັນມີແຕ່ຢາກຫຼິ້ນຫັ້ນມີ. ອໍ ຂ້ອຍຖາມວ່າ ຊິມາແຈ້ງຂ່າວດີ ມັນຂ່າວດີເລື່ອງຫຍັງ ຮູ້ຢູ່ບໍ່? ມັນຫຍັງເນາະ ຂ່າວດີ. ໄມ່ໃຊ່ໂຊລາເຊວເຈົ້າ ອັນໃດພຸ້ນ. ອໍ ໃຜຊື້ໃຫ້ຕອນນັ້ນ? ອັນນັ້ນ ບ່າວສັນຍາເດ້. ຊື່ສັນຍາ ໄມ່ເຄີຍລືມເລືອນເນາະ. ແມ່ນແຫຼະ. ເອີ ສັນຍາຕ້ອງເປັນສັນຍາເນາະ. ໂດຍ ໂດຍ. ເອີ ພົບດອກພ້າແລ້ວລືມດອກຟັກທອງ. ແມ່ນແຫຼະ. ແມ່ນບໍ່? ໂດຍ. ໂອ້ຍ ມັນຄົນລະເລື່ອງກັນແລ້ວ. ຫຶ ສັນຍາບໍ່? ສັນຍາ. ເອີ ກໍສັນຍາແຫຼະ. ສັນຍາແຫຼະຊື່. ເອີ ກະ ກັບ ເອີ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ກາບສະບາຍດີພໍ່ໆແມ່ໆເນາະ ທີ່ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ກະມາແຈ້ງຂ່າວດີເນາະ ກະຖືວ່າເປັນມື້ສັນວັນດີຂອງທາງອັນລຸງສົມ ພີ່ນ້ອງເອີຍ. ບ່າວຫຼ້າກະໄດ້ເຂົ້າມາຢ້ຽມມາຢາມ ກະຖືວ່າບ່າວຫຼ້າກະຈະໄດ້ເຂົ້າມາຢ້ຽມມາຢາມທາງລຸງສົມເພິ່ນ ພີ່ນ້ອງ ຫຼັງຈາກທີ່ວ່າຫ່າງຫາຍໄປຫຼາຍມື້ຫຼາຍເວັນເນາະ. ທາງບ່າວຫຼ້າກະບໍ່ຄ່ອຍໄດ້ມາເນາະ ກະມີແຕ່ທາງອັນທີມງານມາເນາະ ກະຖືທາງບ່າວສັນຍາ ທາງບ່າວພອນ ບ່າວນ້ອຍມາອັບເດດເພິ່ນເລື້ອຍໆເນາະ. ແຕ່ທາງບ່າວຫຼ້າກະອັນຄາສັ່ງໄມ້ສັ່ງອີ່ຫຍັງເຮັດເຮືອນໃຫ້ທາງອັນອ້າຍແກ້ວເພິ່ນ ກະບໍ່ຄ່ອຍມີເວລາໄດ້ມາ. ກະມາມື້ນີ້ກະຈະມາແຈ້ງຂ່າວດີຫັ້ນແຫຼະເນາະ. ກະຖືວ່າທາງອັນຜູ້ໃຫຍ່ອັນບ່າວສັນຍາ ພີ່ນ້ອງເອີຍ ຫຼືວ່າທາງອັນເອື້ອຍນ້ອຍຈາກ USA ພີ່ນ້ອງເອີຍ ເພິ່ນກະມອບສິນນ້ຳໃຈອັນໃຫ້ທາງອັນລຸງສົມເພິ່ນ ພີ່ນ້ອງເອີຍເນາະ. ກະຖືວ່າໃນການອັນຊື້ອັນເຮືອນບໍ ຫຼືວ່າຊື້ກະຕ໊ອບ ພີ່ນ້ອງເອີຍ ທີ່ວ່າບ່າວຫຼ້າເຄີຍໄປຖ່າຍ ແລະ ໄປຣີວິວເບິ່ງອັນກັບທາງອັນລຸງສົມມື້ນັ້ນເນາະ. ແຕ່ວ່າມາມື້ນີ້ກະລຸງສົມກະຝັນເປັນຈິງແລ້ວ ພີ່ນ້ອງເອີຍເນາະ. ກະຖືວ່າອັນທາງຜູ້ໃຫຍ່ກະໃຫ້ຄວາມສົນໃຈ ແລະກະຢາກຊ່ວຍເຫຼືອເພິ່ນເນາະ ພີ່ນ້ອງເອີຍ. ກະຖືວ່າທາງລຸງສົມເພິ່ນກະຕົວຜູ້ດຽວເນາະ ກະເລີຍວ່າອາໄສຢູ່ໃນອັນທີ່ມັນບັງລົມບັງແດດບັງຝົນໄດ້ ພີ່ນ້ອງເອີຍເນາະ. ກະຖືວ່າການອັນເບິ່ງກະຕ໊ອບມື້ນັ້ນກະໂອເຄ ພີ່ນ້ອງເອີຍ ກະຕ໊ອບຂອງອັນທາງອັນລຸງສົມກະໂອເຄ ໜ້າຢູ່ ພີ່ນ້ອງເອີຍ ແຂງແຮງຢູ່ເນາະ. ກະຖືວ່າຍັງອັນໝັ້ນແກ່ນຢູ່ ພີ່ນ້ອງເອີຍເນາະ. ກະຖືວ່າເປັນຂ່າວດີຂອງທາງລຸງສົມຫັ້ນແຫຼະ ພີ່ນ້ອງເອີຍ. ບ່າວຫຼ້າກະຈະໄດ້ໄປຢ້ຽມຢາມເບິ່ງເພິ່ນ ຈະໄດ້ໄປເບິ່ງເພິ່ນວ່າ ບໍ່ຮູ້ວ່າເພິ່ນຢູ່ຫຼືບໍ່ ພີ່ນ້ອງເອີຍເນາະ. ກະຈະໄດ້ມາອັບເດດນີ້ແຫຼະ ຂ່າວດີ ພີ່ນ້ອງ ມາຢ້ຽມມາຢາມເພິ່ນ. ໂອເຄ ເຮົາກະຊິໄປເບິ່ງເພິ່ນເລີຍເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ. ໂອເຄ ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນ ພີ່ນ້ອງເອີຍ. ໂອເຄ ໄປເບິ່ງໄດ້ເລີຍ. ໂອເຄ ພີ່ນ້ອງເອີຍ ຕັດພາບມາທີ່ລຸງສົມ ພີ່ນ້ອງເອີຍ ກະບໍ່ຮູ້ວ່າເຮັດຫຍັງຢູ່ ພີ່ນ້ອງເອີຍເນາະ. ກະຍັງຄົງຖາງປ່າຄືເກົ່າ ພີ່ນ້ອງ ວ່າງໆເນາະ ບໍ່ໄດ້ໄປໃສມື້ນີ້ ກະມາຢ້ຽມມາຢາມ. ໂອ້ ເປັນຈັ່ງໃດລຸງ ຄືທ່ຽວແຕ່ຕັດ? ຮະ ຕັດຫຍ້ານີ້ແຫຼະ ມັນປົ່ງຂຶ້ນເລື້ອຍໆ. ເອີ ຕັດສອງສາມມື້ ຕັດສອງສາມມື້ ຕັດເນາະ. ໂດຍ ໂດຍ. ເປັນຄົນມັກຕັດຂະໜາດ ພີ່ນ້ອງເອີຍ. ໂດຍ ໂດຍ. ໂອ້ ດຸໝັ່ນຂະຫຍັນ ຕອນເອີ້ນວ່າຕອນອາຍຸອັນ 60 ຍັງແຈ່ວວ່າຊັ້ນຊະ. ໂດຍ ໂດຍ. ເນາະ. ໂດຍ ໂດຍ. ເອົ້າ ກະຖືວ່າເອົາຫຍັງມາປູກອັນນີ້? ຮະ? ນີ້ ເອົາມາແຕ່ພຸ້ນ ປູກແມ່ນຢູ່ນີ້. ໂອ້ ຜັກອີຕູ ຜັກອີຕູ ໂດຍ ໂອ້ ຜັກອີຕູເນາະ. ໂດຍ ຂະຫຍັນຂະໜາດພີ່ນ້ອງເອີຍ. ໝາກແຕງນີ້ເປັນແນວໃດນີ້? ໝາກແຕງງົວກິນໝົດແຫຼະ. ງົວກິນ. ໂອ້ ຢູ່ເຮືອນຢູ່ຊານແນວໃດນີ້ຫາ? ປ່ອຍໃຫ້ງົວຄວາຍກິນໄປທາງໃດ? ມັນກິນກາງຄືນເດ້ ເຂົາຜູກຢູ່ນີ້. ໂອ້ ກິນກາງຄືນ. ໂດຍ ໂອ້ ປູກໝາກແຕງເຄືອດຽວກໍຊິບໍ່ໄດ້ກິນຊ້ຳເນາະ. ບໍ່ ມັນເປັນມັນເອງ ມັນປູກ. ໂອ້ ຄືວ່າປູກໄວ້ເນາະ. ບໍ່ ເອົາ ສະບາຍດີເດີລຸງ. ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງເນາະ? ສະບາຍດີ ສະບາຍດີ. ມື້ນີ້ກະມາຢ້ຽມມາຢາມເດີ. ໂດຍ ໂອ້ ອັນນີ້ກະຖາງແມ່ນບໍ່? ຖາງຮຽບຮ້ອຍ. ຖາງແລ້ວ. ໂອ້ ຖາງເບິດເລີຍເນາະ. ຖາງໝົດແລ້ວ. ຢູ່ດີມີແຮງເພິ່ນວ່າເນາະ. ໂດຍ ກິນເຂົ້າກິນປາແລ້ວບໍ່? ໂອ້ ກິນເຂົ້າແລ້ວ ກິນເຂົ້າທ່ຽງແລ້ວ. ກິນເຂົ້າທ່ຽງແລ້ວ. ໂດຍ ກິນກັບຫຍັງລະ? ກິນກັບຫຍັງລະ? ປາໄປໃສ່ໝອງ ອັນໝອງກ້ອຍນີ້ ສາມສີ່ໂຕແລ້ວແກງກິນ. ໃຜຊື້ໃຫ້ໝອງ? ບໍ່ໄດ້ມີໃຜຊື້ ຢືມໝອງເຂົາບໍ່ທັນໄດ້ໄປສົ່ງຊະ. ໂອ້ຍ ໄປຢືມມື້ນະ. ໄປເບິ່ງ ໄປເບິ່ງ ໄປ ເຮັດປາ ເອົາໝອງ ໝອງຂ້ອຍໃສ່ຢູ່ຫ້ວຍພຸ້ນນະ ໃສ່ກາງເວັນ. ຍັງໃສ່ຢູ່ຍັງນີ້? ໂດຍ ອ້າວ ຄືຊິມາໝານແທ້ ໃສ່ໝອງກໍໄດ້ກິນປາບາດນີ້ພີ່ນ້ອງເອີຍ. ໂດຍ ສະແດງວ່າຍັງພໍໄດ້ກິນຢູ່ປາເນາະ. ໂດຍ ໄປໃສ່ກັບເຂົ້າ ຖ້ວຍແຫຼະ ກິນກັບ ກິນເລີຍເດ້. ໂອ້ ປາ ປາກະເດີດ ປາກະເດີດ. ໂດຍ ໂອ້ ແກງສອງສາມໂຕ ແກງ ແກງໃສ່ຫຍັງຫັ້ນນະ? ແກງໃສ່ອັນນັ້ນ ຜັກໜາມ ຜັກໜາມເອົາໃນຫ້ວຍກິນ. ເອີ ຜັກໜາມ ຜັກໜາມກໍມີເນາະ. ໂດຍ ມີ. ໂອ້ ກໍແຊບຕົວະພີ່ນ້ອງເອີຍ. ຜັກບໍ່ຫຼາຍ ມີກໍໄດ້. ພໍໄດ້ກິນເນາະ. ໂດຍ ໂອ້ ຄັກນະ. ໂອ້ ນຸ່ງຊົງໃໝ່ບັດນີ້ເນາະ ແຕ່ເສື້ອໂຕເກົ່າ. ເອີ ເສື້ອໂຕເກົ່າ. ຫຼໍ່ຂຶ້ນເລີຍພີ່ນ້ອງເອີຍ. ຜູ້ບ່າວຂຶ້ນເລີຍບາດນີ້ພີ່ນ້ອງ. ອັນ 60 ຍັງແจ๋ວເນາະ. ໂດຍ ຜູ້ບ່າວຫົວຫງອກ. ໂດຍ ຜູ້ບ່າວຫົວຫງອກ ມັນບໍ່ມີເງິນຊື້ຢາຍ້ອມມັນ ຍ້ອມຜົມ ຫາກ 15 ມື້ມັນປົ່ງໃໝ່ເອົາແລ້ວ. ໂອ້ ອອກທາງ ທາງນີ້. ໂອ້ ແມ່ນມັນ ໂອ້ ມັນແຈມກັນ. ເອີ ແຈມກັນ ເນາະພີ່ນ້ອງເອີຍ. ເອົາ ເວົ້າຫຍອກເດີລຸງ. ໂດຍ ລຸງສົມເອີຍ. ໂດຍ ຢ່າໃຫ້ຮ້າຍ ຢ່າໃຫ້ຄຽດກັນເດີ. ໂດຍ ຢ່າໃຫ້ບາບໃດ໋. ໂດຍ ຫຍອກເຈົ້າເນາະ ບໍ່ຫຍອກກໍບໍ່ໄດ້ມ່ວນເດ້. ໂດຍ ກໍມາແຈ້ງຂ່າວດີແຫຼະເນາະ. ເອີ ໃຫ້ແລ້ວບັດນີ້. ດີໃຈບໍ່? ດີໃຈແລ້ວບໍ່? ຂ່າວດີເລື່ອງຫຍັງນີ້ ຮູ້ຢູ່ບໍ່? ຮະ? ຂ່າວດີເລື່ອງຫຍັງ ຮູ້ຢູ່ບໍ່? ຂ່າວດີຫັ້ນ ຂ່າວສະອາດ ຈິດໃຈກໍປອກປູມດີ ມັນບໍ່ໄດ້ຄິດຮອດຫຍັງ ມັນມີແຕ່ຢາກຫຼິ້ນ. ບໍ່ ຂ້ອຍຖາມວ່າ ຊິມາແຈ້ງຂ່າວດີ ມັນຂ່າວດີເລື່ອງຫຍັງ ຮູ້ຢູ່ບໍ່? ມັນຫຍັງເນາະ ຂ່າວດີ? ເອີ ຂ່າວດີນີ້ຊິຮູ້ຢູ່ບໍ່ນີ້? ເອີ ມັນ ຫຍັງມາກິນນີ້ ມັນຂ່າວດີແບບຂາວສະອາດສະອາດ ມັນຄົນລະເລື່ອງກັນເລີຍ. ກະວ່າຊຸມເຮົາຊິມາແຈ້ງຂ່າວດີເຈົ້າ. ໂດຍ ຮູ້ຢູ່ບໍ່ ມັນເລື່ອງຫຍັງ? ຂ່າວໃນກະຕ໊ອບນີ້. ຈັກແລ້ວ. ເອີ ບໍ່ຮູ້ເນາະ ອັນນະ. ໂດຍ ບໍ່ຮູ້ນະ. ບໍ່ຮູ້ ບໍ່ຮູ້ ພີ່ນ້ອງເອີຍ ເພິ່ນວ່າຂ່າວດີບໍ່ຮູ້ເນາະ. ບໍ່ຮູ້ເດ້. ເອີ ຈັກມັນຫຍັງກໍບໍ່ຢານະ. ຂ່າວດີຫັ້ນໃດ. ໂດຍ ເອີ ເປັນໃດມຸ້ງ? ນີ້ເດ້. ໂອ້ ກໍຍັງນອນຢູ່ຄືເກົ່າເນາະ. ນອນ ນອນ ບໍ່ທັນໄດ້ຈ່າຍເງິນເຂົາ ຢ້ານເຂົາຮ້າຍ. ໂຕນັ້ນຫັ້ນໃດ ໄປນອນນະ. ໂດຍ ອັນນີ້ກໍນອນກັບແມງໝີ່ແມງວັນເນາະ. ເອີ ເປັນຍຸງເປັນຍອຍຢູ່ ພີ່ນ້ອງເອີຍ ພຸ້ນ ແມງໝີ່ເຕັມ. ບໍ່ທັນໄດ້ຈ່າຍເງິນເຂົາກະຕ໊ອບ. ນອນກັບແມງໝີ່ແມງວັນເນາະ. ບໍ່ຫານອນ. ຫານອນ. ໂອ້ ກະຕ໊ອບອັນນັ້ນບໍ່? ໂດຍ ບໍ່ຫານອນ ບໍ່ຫານອນ ຢ້ານເຂົາຮ້າຍ ບໍ່ແມ່ນຫຍັງດອກ. ບໍ່ທັນໄດ້ຖອກເງິນຖອກທອງເຂົາ. ໂອ້ ສະຫຼຸບແລ້ວນີ້ຊິ ເພິ່ນຊິຊື້ໃຫ້ອີ່ຫຼີເນາະ. ຈັ່ງວ່າ ຈັ່ງວ່າ ຈັ່ງວ່າ. ເອົ້າ ແຕ່ຈັ່ງຮູ້ແທ້ວ່າຫັນຖອກເງິນຖອກຄຳຊິນອນ. ອໍ ບ່າວສັນຍາມາແຈ້ງ ຕະກີ້ ບ່າວສັນຍາເດ້ ມາເວົ້າ. ເອີ ເນາະ. ເອີ ນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ຊິຮູ້ ກໍຄືຂ່າວດີຂອງເພິ່ນແຫຼະມື້ນັ້ນເນາະ. ໂດຍ ເນາະ. ໂດຍ ໂອ້ ແນວນັ້ນ. ເອີ ແນວນັ້ນເນາະ. ໂດຍ ແນວນັ້ນ. ຄວາມຮູ້ສຶກຕອນນີ້ ມັນເປັນຈັ່ງໃດ? ຄວາມຮູ້ສຶກຂອງເຈົ້າ ຄວາມຮູ້ສຶກ ເຂົາວ່າ ສົມມຸດວ່າໄດ້ອັນກະຕ໊ອບໂຕນັ້ນຈິງຫັ້ນນະ ມັນເປັນຈັ່ງໃດຄວາມຮູ້ສຶກ? ມັນກະດີແລ້ວບໍ ຈິດໃຈກະມ່ວນ ໄດ້ຢູ່ນຳໝູ່ ສົມມຸດວ່າມັນ ຊຳບ້ານຊຳເມືອງ ເວົ້າແລ້ວກໍໄດ້. ໂອ້ ຈິດໃຈກະດີ ບໍ່ແມ່ນວ່າຊິຮັ່ງຊິມີດອກ. ພໍພຽງໄດ້ນອນໃນ ກະຕ໊ອບ ບ່ອນງາມ ບ່ອນກະຕ໊ອບຫັ້ນ. ເອີ ບ່ອນງາມ ບ່ອນກະຕ໊ອບ ພໍໃຈເນາະ. ໂດຍ ໂອ້ ເປັນອັນນັ້ນນະ ບໍ່ແມ່ນວ່າຊິລ່ຳລວຍຄືໝູ່ຄືຄູ່ ບໍ່ມີ. ໂອ້ ເຮົາມັນຕ່ຳແຕ່ເກົ່າ ບໍ່ແມ່ນຫຍັງດອກ. ໂອ້ ແຕ່ຊ່ຳພໍ່ຊ່ຳແມ່. ໂດຍ ດີໃຈບໍ່ ຄຳໄດ້ຊ່ຳ ກໍດີໃຈແຫຼະ ຊ່ຳນີ້ກໍໄດ້. ໄດ້ເນາະ. ໂດຍ ຊ່ຳນີ້ກໍໄດ້. ມັນບໍ່ມີໃຜຢາກຊ່ວຍ ໃຜຊ່ວຍກໍ ຊ່ວຍມັນຄົນ ເອົ້າ ບໍ່ໄດ້ເປັນແນວໃດດອກ. ອໍ ໝາຍເຖິງອັນຊາວບ້ານເຮົານີ້ບໍ່ມີໃຜຊ່ວຍເນາະ ຄືວ່າລຸງເພິ່ນວ່າ ອັນກະແຕ່ກ່ອນກະບໍ່ມີໃຜຢາກຊ່ວຍເນາະ. ໂດຍ ໂດຍ. ກະຊ່ວຍຢູ່ ກະຊ່ວຍບໍ່ຫຼາຍເນາະ. ບໍ່ຫຼາຍ. ຊ່ວຍດຳຢູ່ດຳກິນເລັກໆນ້ອຍໆເນາະ. ມື້ໜຶ່ງ ພໍໄດ້ກິນມື້ ພໍໄດ້ກິນຫັ້ນແຫຼະ. ເປັນຈັ່ງໃດເຂົ້ານ້ຳຕຳປາ? ຍັງ ຍັງເນາະ. ຍັງໝົດ. ບໍ່ເປັນຫຍັງດອກ. ບໍ່ເປັນຫຍັງພີ່ນ້ອງເອີຍ. ນອນອັນນີ້ກໍຫຼັບສະບາຍຢູ່ບໍ່? ໂອ້ ກໍສະບາຍແຫຼະ ຫຼັບ ຢູ່ ຫຼັບຢູ່ເນາະ. ແຕ່ວ່າມັນມີມຸ້ງນີ້ກໍຫຼັບ. ຫຼັບເນາະ. ຈິກຫົວຈິກຕີນແລ້ວກໍນອນ. ໂອ້ ຫາກມັນໄປລຶກຮ້ອນອີ່ຫຼີສອງສາມຄືນ. ຮ້ອນບໍ່? ໂດຍ ມັນບໍ່ມີໄປອາບນ້ຳຫັ້ນ. ຍ່າງໄປພຸ້ນແຫຼະ ໄປ ໄປ ແລ້ວກໍຫົວແບັດ ອັນຫົວນີ້ເອົາໄວ້ທາງນີ້. ແຈ້ງໄປພຸ້ນແລ້ວ. ຫົວໂຊລາເຊວ. ໂຊລາເຊວ. ໄມ່ໃຊ່ໂຊລາເຊວເຈົ້າ. ອັນໃດພຸ້ນ? ອໍ ໃຜຊື້ໃຫ້ນັ້ນ? ອັນນັ້ນສັນ ບ່າວສັນຍາເດ້. ຊື່ສັນຍາໄມ່ເຄີຍລືມເລືອນເນາະ. ແມ່ນແຫຼະ. ສັນຍາຕ້ອງເປັນສັນຍາເນາະ. ໂດຍ ໂດຍ. ພົບດອກພ້າແລ້ວລືມດອກຟັກທອງ. ແມ່ນແຫຼະ. ແມ່ນບໍ່? ໂດຍ. ໂອ້ຍ ມັນຄົນລະເລື່ອງກັນແລ້ວ. ສັນຍາບໍ່? ສັນຍາ. ກໍສັນຍາແຫຼະ. ສັນຍາແຫຼະຊື່. ກະ ກັບ ເພື່ອນໄປອັນນັ້ນເຮັດອັນນັ້ນຫັ້ນເດ້ ເຮັດອີ່ສັງໃບຫຍ້າຍຫັ້ນເດ້ ເພື່ອນຂຶ້ນມາແຕ່ ອໍ ເມືອງຊົນເລີຍ ເພິ່ນມາໃຫ້ຕອນຄ່ຳໆເນາະ. ໂອ້ ກັບອີ່ສັງ ກັບອີ່ຫຍັງ ເວົ້າດູ ກັບອີ່ຫຍັງລະບັດນີ້? ຄົນຄືຂ້ອຍນີ້ທັງມວນແຫຼະ. ຄົນຄືເຈົ້າ. ໂດຍ ໂດຍ. ໜ້າຕາຄືກັນບໍ່? ບໍ່ ຫຼານຂ້ອຍອັນນັ້ນ ຫຼານບ້ານອື່ນ. ຫຼານບ້ານອື່ນ ພີ່ນ້ອງເບິດເນາະ ໃຜກໍໄດ້ຊຸມເຈົ້າ. ພີ່ນ້ອງ. ເປັນອັນນັ້ນອັນນີ້ກໍພີ່ນ້ອງເບິດເນາະ. ພີ່ນ້ອງ. ຄົນບຣູຄົນລາວເທິງຄືມີແຕ່ອັນບອກວ່າພີ່ນ້ອງເບິດ ໃຜກໍໄດ້ແມ່ນບໍ່? ພີ່ນ້ອງນະ. ພີ່ນ້ອງ ຫາກແຕ່ວ່າເຂົາໄລ່ເຊື້ອບໍ່ເຖິງກັນ. ເອົ້າ ໄລ່ເຊື້ອບໍ່ເຖິງກັນຊິຮ້ອງພີ່ນ້ອງແນວໃດ? ເອົາ ກໍພີ່ນ້ອງແຫຼະ. ເອົ້າ ຄົນໄລ່ເຊື້ອເຖິງກັນເຂົາຈຶ່ງຮ້ອງພີ່ນ້ອງ. ວ່າບໍ່? ຄືເຈົ້າແບບອັນນ່າ ປູ່ຂອງປູ່ ປູ່ຂອງທວດ ອັນຫຍັງນີ້ເປັນພີ່ນ້ອງກັນມາຕັ້ງແຕ່ດິກດຳບັນ. ເອົາ ກໍແຕ່ພຸ້ນແຫຼະ ແຕ່ພຸ້ນ ແຕ່ຊ່ຳລຸ້ນແມ່ພຸ້ນ ຕາມໆກັນມາ. ສະໄໝທວດທຽດ. ໂດຍ ໂດຍ. ຄັນຢາກຮູ້ວ່າຊັ້ນ ຊຸມເຈົ້າຕ້ອງແບບນີ້ ຈັ່ງວ່າພີ່ນ້ອງແທ້ ນາມສະກຸນ ນັ້ນແຫຼະ ເຂົາເອີ້ນວ່າ ນັ້ນ ຄົນທີ່ເອີ້ນອັນວ່າພີ່ນ້ອງນະ ເຂົາເອີ້ນວ່ານາມສະກຸນຫາດຽວກັນ ເຂົາຈຶ່ງເອີ້ນພີ່ນ້ອງ. ໂດຍ. ຕັ້ງແຕ່ພໍ່ແຕ່ຍ່າແຕ່ທວດແຕ່ເຫຼນຫຼານຫຼອດຫຍັງມາພຸ້ນແຫຼະເນາະ. ໂດຍ ໂດຍ. ແມ່ນບໍ່ແຫຼະ? ແຕ່ພຸ້ນແລ້ວ. ຫາກແຕ່ຕາມໆໄປກັນມາ. ອັນນີ້ຊ່ຳຫຼານ ຊ່ຳເຫຼນ ເວົ້າແລ້ວນະ. ຊ່ຳຫຼອດຊ່ຳຫຍັງໄປພຸ້ນແຫຼະເນາະ. ໂດຍ ໂດຍ. ມັນຫຼາຍພ້າຫຼາຍປີເນາະ. ຢູ່ຈຸດຊຸມນີ້. ອີຫຍັງ? ໄປກັບເພິ່ນມື້ນັ້ນ. ໄປກັບເພິ່ນ. ຊື່ຈັ່ງໃດລະ? ຊື່ຈັ່ງໃດລະ? ເອົາ ຈຳເບິ່ງ. ຕັງໝັ່ງ ບໍ່ແມ່ນ ມັນໝູ່ຕັງໝັ່ງອີກຫັ້ນ. ໝູ່ອີກ. ຊື່ບໍບໍນີ້ບໍ່? ເບີຍເບີຍນີ້ບໍ່? ເບີຍ ເບີຍຫັ້ນແຫຼະ ໝໍເບີຍຫັ້ນແຫຼະ ຈັບກ້ອງຢູ່ນີ້ນີ້ ເຂົາສົ່ງໂທລະເຊວແລ້ວ. ແຕ່ຂ້ອຍເອົາກັນຢູ່ນີ້ພໍແຮງວ່າ. ຕອນຄ່ຳໆດອກ ມາແຕ່ເມືອງຊົນ. ໂອ້ ໂອ້ ໂອ້. ມາແຕ່ເຮັດບັດຍົກຍ້າຍ ໃບຍົກຍ້າຍ. ໂອ້ ວ່າໄດ້ ຕົວເອງກໍບໍ່ໄດ້ລືມຖາມວ່າໄດ້. ໂດຍ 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 ໂດຍເນາະ. ໄປນັ້ນນະ ກໍຄືວ່າຊີ້ແຫຼະ ຄວາມຮູ້ສຶກເພິ່ນເນາະ. ໂດຍ. ຄວາມຮູ້ສຶກຂອງເຈົ້ານີ້ ດີໃຈແຮງ. ໂດຍ. ເນາະ. ດີໃຈແຮງມາເທົ່ານັ້ນລະ ຈົນອັນນີ້ກໍບໍ່ໄດ້ອັນນັ້ນດອກ ຢູ່ນອນຢູ່ນີ້ແຫຼະ. ຕື່ນເຕັ້ນຢູ່ບໍ່ຕອນນີ້? ເຂົາຕື່ນເຕັ້ນຢູ່ບໍ່? ຕື່ນເຕັ້ນແຫຼະ ຫົວຈິດຫົວໃຈນະ. ໃນຫົວຈິດຫົວໃຈເຮົານີ້ແຫຼະ. ໂດຍ. ຕື່ນເຕັ້ນແຮງບໍ່? ໂດຍ. ຄຳເບິ່ງ ຊິຄຳເບິ່ງ. ວ່າ ອັນເຕັ້ນຢູ່ຕຶກໆນະພີ່ນ້ອງເນາະ. ມັນດີອົກດີໃຈເດ້. ດີອົກດີໃຈ. ແມ່ນແຫຼະ. ໂອ້ ເນາະ. ຊ່ວຍເພິ່ນໃຫ້. ດີມົກດີໃຈ. ເອົ້າ ຂໍສະແດງຄວາມຍິນດີນຳເດີ. ໂດຍ ໂດຍ ໂດຍ. ໄປນັ້ນນະ ພີ່ນ້ອງເອີຍ ກໍເປັນຂ່າວດີຂອງເຂົາເລີຍມື້ນີ້ເນາະ. ໂດຍ ໂດຍ. ແຕ່ກໍຍັງບໍ່ຮູ້ຂ່າວດີຄືຫຍັງແມ່ນບໍ່? ບໍ່ ບໍ່. ເອົາ ລໍລຸ້ນນຳກັນພີ່ນ້ອງເອີຍ ເພິ່ນວ່າຍັງບໍ່ຮູ້ ເພິ່ນວ່າຂ່າວດີຂອງເພິ່ນ. ເອົາ ໂອເຄ ດຽວກະຈະໃຫ້ທຸກຄົນໄປລຸ້ນນຳກັນເນາະ. ໂດຍ. ດຽວລໍທີມງານມາກ່ອນເນາະ. ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍ ໂດຍ ລໍທີມງານມາກ່ອນພີ່ນ້ອງເອີຍ. ໂອເຄ ພໍ້ກັນຕອນໄປແຈ້ງຂ່າວດີພີ່ນ້ອງເອີຍ. ສະບາຍດີເບິດສູ່ຄູ່ສູ່ຄົນ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີທຸກຊ່ອງເນາະ ທີມງານເຮົາກໍມາລວມກັນເນາະມື້ນີ້ ບ່າວນ້ອຍ ບ່າວພອນ ບ່າວສັນຍາ ຖິ່ນເມືອງຊົນ ພີ່ນ້ອງ. ເອົາ ສະບາຍດີ ສະບາຍດີເບິດທຸກຄົນ. ຈາກລູກຫຼານກໍໄດ້ມາຊ່ວຍເຫຼືອເຂົາໄປແລ້ວ. ໂດຍ ໂດຍ. ເວົ້າງ່າຍໆວ່າມື້ນີ້ຫັ້ນ ມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ ກໍວ່າແມ່ນພີ່ນ້ອງເອີຍ. ວັນດີ. ແມ່ນ ມາຊື້ທີ່ດິນໃຫ້ພໍ່ຕູ້ສົມ. ໂດຍ ໂດຍ. ຢູ່ດີມີແຮງ ເຮັດໃດໃຜມີລູກຫຼານ ໂດຍ ມາ ທ້າຍນີ້ກໍໃຫ້ຢູ່ດີມີແຮງເນາະ. ໂດຍ ໂດຍ ໄຫຼນອງ ທອງໃຫ້ໄຫຼມາບໍ່ຂາດສາຍ ເງິນໂດລາໄຫຼເຂົ້າ ໂດຍ ເປັນກະເປົາເປັນກະສອບເດີ. ສາທຸ. ຂຽນໃບຕາດິນເນາະ ເປັນກຳມະສິດມອບໃຫ້ ເພິ່ນ ລາວ. ມີແຮງ ຂອບອົກຂອບໃຈເດີ ທາງ FC ເພິ່ນຜູ້ຊ່ວຍເຫຼືອ ໂດຍ ໃຫ້ຢູ່ດີມີແຮງ ຮັ່ງມີເປັນດີ ມີອາຍຸໝັ້ນຂວັນຍືນ ເພິ່ນກໍໄດ້ເດີ. ໂດຍ ໂດຍ ສາທຸ. ກໍຄືມື້ນີ້ຊິມາອັນຈົດໃບທີ່ດິນພີ່ນ້ອງເອີຍ ຫຼືວ່າໃບມອບກຳມະສິດໃຫ້ພໍ່ຕູ້ສົມເນາະ ບໍ່ລາວບໍ່ພອນເນາະ. ໂດຍ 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 ເພາະວ່າມື້ນີ້ມື້ສັນວັນດີກໍວ່າແມ່ນພີ່ນ້ອງເອີຍ ເພາະວ່າອັນເຮົາກໍນັດທາງນາຍບ້ານເພິ່ນ ວ່າຊິມາຊື້ດິນໃຫ້ເພິ່ນຕອນທ່ຽງໆ ອັນນີ້ກໍປະມານທ່ຽງເພນເນາະ ເວົ້າງ່າຍໆ. ບ່າຍເຄິ່ງແລ້ວ. ບ່າຍເຄິ່ງແລ້ວບໍ່ ບໍ່ນ້ອຍ? ໂດຍ ຕອນນີ້ເພິ່ນກຳລັງເຮັດ ຈົດເອກະສານເນາະ ເອກະສານການຊື້ຂາຍພີ່ນ້ອງເອີຍ. ໃຜກະສ່ອງເບິ່ງຕົວໜັງສືອ່ານເປັນຢູ່ບໍ່ນາຍບ້ານ? ນາຍບ້ານສຳຮອງພີ່ນ້ອງເອີຍ ຖາມເພິ່ນ. ແນວໂຮມ ແນວໂຮມ. ຮຽນໜັງສືບໍ່ໄດ້ເຂົ້າໂຮງຮຽນໃດ. ຮະ? ອັນນີ້ບໍ່ໄດ້ເຂົ້າໂຮງຮຽນນີ້ ຮຽນນຳຕົນເອງເດ້ ຕົວໜັງສືບໍ່ໄດ້ງາມເດ້. ເຈົ້າຮະ? ອ່ານບໍ່ໄດ້. ລາວນີ້ ບໍ່ ຜູ້ນີ້ແຫຼະ. ໂອ້ ຜູ້ ບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ເຂົ້າໂຮງຮຽນ. ເອົາ ໄດ້ຈະຂຽນໜັງສືໄດ້ລະບາດ ແບບທຳມະຊາດ ຮຽນຕອນ ແຕ່ວ່າງານ ເດັກນ້ອຍນະແຕ່ກີ້. ມີຖ່ານໄຟຖ່ານຫຍັງຂຽນມືຈົນຫຼອນໝົດນັ້ນ. ໂອ້ ຂຽນເອົາເອງນີ້. ຂຽນເອົາເອງ ຮຽນເອົາເອງ ຮຽນເອົາເອງອີກ. ໂດຍ ເອົາແລ້ວ ດຽວຊິລອງອ່ານເບິ່ງ ເພິ່ນຊິຂຽນຖືກຢູ່ບໍ່ພີ່ນ້ອງ. ຈັ່ງວ່າເນາະ ຖືກບໍ່ຖືກກໍສ່ຳນາຍບ້ານຂຽນຫັ້ນແຫຼະ ນາຍບ້ານ ນາຍບ້ານເນາະ. ວ່າຫຍອກເພິ່ນ ໜ້າຈະຖືກແຫຼະ ຢ້ານເພິ່ນຕົວະເຮົາຫັ້ນລະພີ່ນ້ອງເອີຍ. ເພິ່ນກໍຂຽນເກັ່ງແຫຼະ ສ່ຳນັ້ນກໍຂຽນໄດ້. ບໍ່ອີ່ຫຼີໄດ໋ ຊ່ວງນັ້ນມັນບໍ່ມີຮອດໂຮງຮຽນໄດ໋. ໂອ້ ເລື່ອງຈິງບໍ່ນີ້? ໂອ້ ຮຽນເອົາເອງ. 82 83 ບໍ່ມີໄດ໋. ເອົາແລ້ວ ມາຊິກໍມີເນາະ. ໂອ້ ແຕ່ລຸ້ນໝູ່ເຈົ້າບໍ່ມີໂຮງຮຽນເນາະ. ບໍ່ມີເລີຍ ຈົນບໍ່ຮູ້ເລີຍ. ເຈົ້າກໍບໍ່ຮູ້ເລີຍ ເຈົ້າ ຊິບໍ່ຮູ້ ຂ້ອຍກໍແຮງບໍ່ຮູ້. ອໍ ພີ່ນ້ອງເອີຍ ແມ່ນວ່າ ບໍ່ຮູ້ອີ່ຫຼີ ບໍ່ຮູ້ອີ່ຫຼີເດ້ ເທົ່າດຽວນີ້ບໍ່ຮູ້ ເນາະ. ໜັງສືກໍບໍ່ຮູ້ ບາດນາຍບ້ານພັດໄປຮ່ຳໄປຮຽນ ຮຽນດ້ວຍຕົວເອງວ່າຊັ້ນ. ມີຄູອາຈານກໍຍັງສອນ ມີຄູອາຈານ ມັນເສິກເດ້ວ່າຫັ້ນ ຄູອາຈານມາແຕ່ໃສ. ເອົ້າ ພີ່ນ້ອງເອີຍ ຢ້ານແຕ່ຍົນກໍປານນັ້ນ. ເອົ້າ ຢ້ານຍົນອີກ. ໂອ້ຍ ອ້າວ ຢ້ານເຊີງຍົນລຸງ. ອ້າວ ມັນຍິງນະ. ໂອ້ ບໍ່ ເຮົາເຫັນຍົນຢູ່ເດ້ນີ້ ເຮົາບໍ່ໄດ້ຢ້ານ. ອັນນີ້ບໍ່ໄດ້ຢ້ານ ຫວ່າງຫັ້ນກໍຢ້ານ. ໂອ້ ຫວ່າງຫັ້ນຄັນໄດ້ຍິນສຽງຍົນນີ້ປົບໂລດບໍ່? ໂອ້ ຈະປົບເຂົາວ່າໂພນ ໂພນໄດ້ຂຸດຈົນເຕັມຄອບຄົວໜຶ່ງນີ້ໂພນ. ມີເນາະ ແຖວທົ່ງນາຫັ້ນໂພນໃຫຍ່. ຖືກຊື້ຂາຍເນາະ. ແມ່ນ ຮະ ວ່າໄປ. ອ່ະ ພີ່ນ້ອງເອີຍ ເບິ່ງໄປນຳກັນຫັ້ນແຫຼະເນາະ ວ່າຈັ່ງນັ້ນຊະ ເພາະວ່າບ່າວສັນຍາກໍຍັງທັນລຸ້ນເກົ່າ ກໍວ່າແມ່ນເພິ່ນເນາະ ລຸ້ນບໍ່ໄດ້ເຂົ້າໂຮງຮຽນ ພີ່ນ້ອງເອີຍ ທັງລຸງເຮົາກໍໄດ້. ຍັງມີເນາະ ຫຼົງເຫຼືອ. ປ້າ ບໍ່ຄິດບໍ່ຝັນເນາະ ບໍ່ຝັນເນາະ. ແມ່ນ ແມ່ນ ຄັ້ງແລກຂອງຂ້ອຍຄືກັນນີ້ກໍໄດ້ ຄັ້ງແລກແລ້ວທີ່ເຫັນແບບວ່າ ແມ່ນ ທີ່ບຸນຕາແລ້ວເນາະ. ເປັນ ແຕ່ກີ້ນີ້ຢູ່ຫຼິ້ນນຳກັນບໍ່? ເອົາຂີ້ຖ່ານໄຟຂຽນນີ້ ເວົ້າສູ່ຟັງເລີຍລຸງ. ເອົາທາງໃດ ໃນວັນທີ ຂຽນໄປຊັ້ນໂລດເນາະ ບ່າວຫຼ້າເນາະ ຈັ່ງຮູ້ວ່າວັນທີນັ້ນໄດ້ຂາຍແມ່ນບໍ່? ຖືກຕ້ອງ ຖືກຕ້ອງ. ວັນທີເທົ່າໃດ? ອັນນີ້ໜ້າຈະເປັນວັນທີ 9 ບໍ່? ວັນທີ 9 ດ້ວຍ ວັນທີ 9 ວັນທີ 9 ເດືອນ 6 ເນາະ ເດືອນ 6 ເດືອນ 6 ປີ 2025 ມາ 25 ເນາະ. ໂດຍ. 7 ລ້ານເດ້ເນາະ. ແມ່ນ 7 ລ້ານກີບ ເປັນເງິນ. ໂດຍ. 7 ລ້ານກີບ. ໂດຍ. 7 ລ້ານກີບ. ທາງນາຍບ້ານ ເຖົ້າແກ່ຈະໄດ້ຮັບຮູ້ວ່າຈະມອບກຳມະສິດໃຫ້. ໂດຍ ແມ່ນ ໂອ້ ນັ້ນແຫຼະ ຖືກຕ້ອງ ຕາມນັ້ນເລີຍ ກໍໄດ້ ມັນກໍເປັນຫຼັກຖານທີ່ຢັ້ງຢືນໄດ້ ແມ່ນ ຊັດເຈນ. ນັ້ນແຫຼະ ຕ້ອງໄດ້ຂຽນສອງໃບໄດ້ແບບນີ້. ເອີ ສອງໃບ ກໍໄດ້ຂຽນໃບນາຍບ້ານ. ຖືກບໍ່ ບ່າວພອນ ຂຽນສອງໃບ? ໃບໜຶ່ງກະຢູ່ໃນບ້ານແມ່ນບໍ່ ຫຼືວ່າແບບໃດ? ແມ່ນ ຖືກ. ເຮັດໃຫ້ນ້ອງເບີຍຈັກໃບແຫຼະ? ສອງໃບ. ສອງໃບ ໃບໜຶ່ງຢູ່ນຳນາຍບ້ານ ໃບໜຶ່ງຢູ່ນຳເຈົ້າຂອງທີ່ດິນ. ໂອ້ ແມ່ນໆໆ ໃບໜຶ່ງຢູ່ນຳເຈົ້າຂອງທີ່ດິນເນາະ ໃບໜຶ່ງຢູ່ນຳນາຍບ້ານ. ເອົາໜ່ວຍ ຕົວນີ້ເຊັນ ຖ່າຍເອົາຕົວນັ້ນ ແລ້ວກໍແລ້ວ ໃບຕົວນີ້ປະຢູ່ນີ້. ບັດໃບຕົວໃດຊິໃຫ້ລາວເຊັນຈັກໜ້ອຍບໍ່ລະ? ເລື່ອງລະ ເຊັນນຳກັນເລີຍແຫຼະ ເຊັນຊື່ນຳກັນທັງສອງໃບເລີຍ. ອັນນະ ແຂນສັ້ນດີບໍ່ເຖິງ. ເນາະ ເອົາເທົ່ານີ້ນະ. ຕົວໃດໄດ້ໃສ່ໄມ້ເອີຍ ຕົວນີ້ເນາະ ຄັນຍາວຂຶ້ນໂຮມໃຫ້ເບິ່ງ ຍາວຂຶ້ນໂຮມມັນກຳລັງເບິ່ງເນາະ ຕົວນີ້ເນາະ ມັນແນວມາ ໃຫ້ຊ່ວຍກວຍຕະເບິ່ງນະ ມີເນາະ ກຳມອນໄປເນາະ ຍິງຕາມ ມັນໄດ້ ຂອງກຳມອນຂຶ້ນໂຮມໃຫ້ຕະນັ້ນຫຼາຍເນາະ ຫຼືວ່າຢູ່ເຈົ້າລົງຂຶ້ນໂຮມຫຼາຍກໍຂຶ້ນໂຮມໃຫ້ຕະນັ້ນຫຼາຍ ເປັນໃບເບິ່ງເນາະ ຕົວນີ້ ໃຫ້ຊ່ວຍກັນແລ້ວກໍຕະເບິ່ງໃຫ້ເນາະ. ບັດພໍ່ຕູ້ສົມນະ ໃຫ້ເຊັນໃຫ້ໃສ່ໃນນີ້. ເຊັນຂ້າງນັ້ນກໍໄດ້. ເຊັນຂ້າງກໍໄດ້. ເຊັນມາໃຫ້ເພິ່ນເຊັນເນາະ ເຊັນໃຫ້ກ່ອນ ເຊັນໃຫ້ແລ້ວ. ມາ ບ່າວພອນມາ. ເຈົ້າມານັ່ງເຊັນໂລດລຸງ ມາໂລດ. ເຊັນບໍ່ໄດ້. ເອີ ເຈົ້າມາໃຫ້ລາວຈັບມືຂຽນກໍໄດ້ ເອົາ ຈັບມືລາວຂຽນ. ໃຫ້ຜູ້ນັ້ນເຊັນໃສ່ ຈະເຊັນແລ້ວ. ແລ້ວແລ້ວ. ເ ຫຼືອແຕ່ລຸງສົມຄົນດຽວ ເຫຼືອແຕ່ລຸງສົມກັບຫຼານນີ້ເດ້. ສອງຄົນເດ້ ເຊັນຄົນລະຂ້າງກໍໄດ້. ເຊັນ. ເອົາ ມັນກໍຕ້ອງນັ້ນບໍ່ ເຊັນໃສ່ເງິນ. ເອີ ເຊັນໂລດ ເຈົ້າເຊັນໂລດຜູ້. ເອົາປາກບັດນີ້. ຕອນນີ້ກໍເປັນເວລາຂັ້ນຕອນເຊັນແຕ່ລະຄົນເນາະ ພີ່ນ້ອງເນາະ. ລະຫວ່າງອັນຜູ້ຊື້ຂາຍ ຜູ້ຂາຍກັບຜູ້ຊື້ຊັ້ນຊະ. ຄົນຂຽນມັນແນວໜຶ່ງເນາະ ຜູ້ດຽວມັນແນວໜຶ່ງ. ເຊັນເຖາະ ລາວ ເຖິງວ່າລາວຂຽນບໍ່ໄດ້ ເປັນໜັງສືຂຽນໃຫ້ກໍໄດ້ບໍ່? ອໍ ຂຽນບໍ່ເປັນເລີຍບໍ່? ບໍ່ເປັນເລີຍໄດ໋. ແບບຂຽນເອົາທຳມະດາ ເຊັນທຳມະດາ ເຊັນຂຽນທຳມະດາ. ບໍ່ເປັນຫຍັງ ເຮົາມີຫຼັກຖານເດ້ ເຮົາມີວິດີໂອເດ້ ແບບເຮົາເອກັນນຳກັນເດ້ ສາມາດຕົກລົງກັນເລີຍເດ້. ຈັບລາວຂຽນນະລຸງ. ເອົາ ໄດ້ຕົວນັ້ນໄດ້ສັນ ເຊັນໝົດສອງ. ຕົວສກໍໄດ້ ຕົວສ ສົມຊື່ໆກໍໄດ້. ຂຽນມັນຕົວນັ້ນ. ພີ່ນ້ອງເອີຍ ຕ້ອງເຮັດສອງໃບເນາະ. ເພາະວ່າໃບໜຶ່ງກະໄວ້ນຳພໍ່ຕູ້ສົມແມ່ນບໍ່? ເຮົາຊິຈັບໃບໜຶ່ງ. ລຸງສົມຂຽນຕໍ່ ຕົວສໃຫຍ່ໆກໍໄດ້ຫະ. ໃຫຍ່ໆໂລດ. ຂຽນຕົວສລະເບີນ. ຄົນແຕ່ກີ້ບໍ່ຮຽນ ຂ້ອຍກໍເກັບໃບປິວຖິ້ມນະ ເທົ່ານັ້ນນະ. ເກັບໃບປິວຍົນມາຮຽນຕໍ່. ຮຽນໄປລ້ຽງງົວລ້ຽງຄວາຍ ນິທານໄພ ເອົາກ້ອນຫີນ ໝົດມື້ກໍອະນາຄົດຢູ່ຫັ້ນແຫຼະ. ໂອ້ ຊັ້ນວ່າຊັ້ນ. ຢາກເປັນ ຢາກລຳ ຢາກຮ້ອງ ມັກ ເພງ ໃຈມັກເດ້ ເພງເຊບໂຊຕ້ອຍແຕ່ກີ້ເດ້. ເອົາ ພີ່ນ້ອງເອີຍ ກໍຖືວ່າອັນໃບອັນມອບກຳມະສິດ ຫຼືວ່າໃບຂາຍທີ່ດິນເນາະ ກໍຖືວ່າອັນເຮັດສອງໃບເປັນທີ່ຮຽບຮ້ອຍ ແລະໃບໜຶ່ງກໍຊິໄວ້ນຳອັນພໍ່ບ້ານບໍ ແມ່ນບໍ່? ແມ່ນ. ໃບໜຶ່ງໄດ້ສັນຢູ່ນຳໃຜ? ຢູ່ນຳຜູ້ກ່ຽວເອງນະ. ຜູ້ກ່ຽວ ຜູ້ກ່ຽວເນາະ ພໍ່ຕູ້ສົມບໍ? ພໍ່ຕູ້ສົມ. ໂອ້ ເອົາ ມອບກຳມະສິດເດ້. ກໍຄືອັນໃນລາຄາ ເອົາ ອ່ານໃຫ້ເພິ່ນຟັງດູ ອ່ານໃຫ້ເພິ່ນຟັງດູ. ແຕ່ຍັງຕາກໍຍັງຫຸ່ງຢູ່ເນາະ. ສປປ ລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ໃບຢັ້ງຢືນ ໃບຢັ້ງຢືນຊື້ຂາຍທີ່ດິນພ້ອມເຮືອນຂອງທ້າວສັກ ໃນຄັ້ງວັນທີ 9 ເດືອນ 6 2025 ຈຳນວນເປັນເງິນ ເວົ້າແບບຫຍໍ້ໆເລີຍນິດໜ້ອຍ. ເປັນເງິນເລີຍ. ຈຳນວນເປັນເງິນ 7 ລ້ານກີບ. ອັນນັ້ນແມ່ນຫຍັງ? ໂອ້ຍ ຕົວວັດຫົວ ຊ່າງເຮັດນະ ມັນຕົກ. ຈຳນວນເປັນເງິນ 7 ລ້ານກີບ. ພວກເຮົາ ນາຍບ້ານ ເຖົ້າແກ່ແນວໂຮມ ກໍໄດ້ຮັບຮູ້ນຳກັນ. ຖືກຕ້ອງລະ. ສ່ວນທີ່ດິນ ແລະ ເຮືອນຫຼັງນີ້ ແມ່ນເປັນກຳມະສິດຂອງລຸງສົມເລີຍ. ເທົ່ານີ້ເນາະ ກໍໄດ້ກໍວ່າ ໄດ້ ໄດ້ ໄດ້. ກໍໄດ້ແລ້ວໃນບ້ານຂຽນນັ້ນນະເນາະ. ໄດ້ແລ້ວເນາະ. ເພາະວ່າສອງໃບມັນຄືກັນແມ່ນບໍ່? ຄືກັນໝົດ ຄືກັນໝົດເລີຍ. ຖືວ່າເປັນ ມີແຕ່ບາດນີ້ເຮົາກໍຊິໄດ້ມອບເງິນແມ່ນບໍ່ ພໍ່ພອນ? ແມ່ນ. ຂອງທ້າວສົມເລີຍ. ເປັນຂອງທ້າວສົມເລີຍ. ລຸງສົມເລີຍ. ກໍແລ້ວໃຜຊິແມ່ນ ເຮົາຈັບໃບໜຶ່ງ ເພິ່ນໃບໜຶ່ງ. ໂອ້ ຖືກຕ້ອງ ຖືກຕ້ອງ ມອບເລີຍ. ບໍ່ໃຫ້ເສຍຕົວນີ້ ແຕ່ວ່າເສຍກໍຢູ່ນຳເຮົາເນາະ. ແຕ່ວ່າເລື່ອງ ຄືເວົ້າຫັ້ນແຫຼະ ເວົ້າຕົງ ອັນຄືໃບອັນນີ້ເນາະ ອັນທາງຜູ້ໃຫຍ່ໃຈດີບອກມາເນາະ ກໍເຮົາກໍຢາກບອກຄືກັນພີ່ນ້ອງເອີຍ. ໃບໂຕນີ້ ແບບວ່າລຸງສົມໄປສະຫວັນວຽງຈັນ ຄືເຮົາເວົ້າກັນຫັ້ນແຫຼະ ແມ່ນບໍ່ລຸງເນາະ? ແບບວ່າເນາະ. ແມ່ນແຫຼະ. ອັນເຮືອນຫຼັງນີ້ກັບທີ່ດິນຫຼັງນີ້ຫັ້ນ ຈະມອບໃຫ້ນາຍບ້ານພີ່ນ້ອງເນາະ ຫຼືວ່ານາຍບ້ານບໍ່ຢາກເອົາ ຫຼືວ່ານາຍບ້ານຢາກອັນມອບໃຫ້ເຈົ້າຂອງທີ່ດິນຄືນ ກະແລ້ວແຕ່ພີ່ນ້ອງເອີຍ. ໂດຍ ໂດຍ. ເພິ່ນບອກມາແນວນັ້ນ ເພາະວ່ານາຍບ້ານເພິ່ນກໍເປັນຄົນດີພີ່ນ້ອງ ເພາະວ່າອັນລຸງສົມຢູ່ກັບປ່າ ເພິ່ນກໍເກັບມາ ເກັບມາ ເພາະວ່າເພິ່ນຍັງຮູ້ວ່າລູກບ້ານຫັ້ນນະພີ່ນ້ອງເອີຍ. ເອົາ ກ່ອນອື່ນເຮົາກໍຊິໄດ້ບອກແຕ່ເທົ່ານີ້ພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນບອກມາ. ກ່ອນອື່ນເຮົາກໍຊິໄດ້ຈ່າຍອັນເງິນໃຫ້ເພິ່ນພີ່ນ້ອງເອີຍ. ເດີ ໂດຍ ໂດຍ ໂດຍ. ເພິ່ນຜູ້ໃຫຍ່ໃຈດີເນາະ ແມ່ຄຳມາຊ່ວຍເຫຼືອພໍ່ແມ່ປະຊາຊົນຜູ້ທຸກຍາກປາກໝອງ ກໍໃຫ້ເພິ່ນມີອາຍຸໝັ້ນຂວັນຍືນເນາະ. ໂດຍ ລູກຫຼານຄືກັນ ອາຍຸໝັ້ນຂວັນຍືນ. ເຮົາຊິໃຫ້ເພິ່ນນາຍບ້ານນັບເງິນກ່ອນເນາະ ແຕ່ວ່າເຮົານັບແລ້ວໄປທີ່ຮຽບຮ້ອຍ ຢ້ານເພິ່ນບໍ່ ຢ້ານວ່າຕົກເຫດເສຍຫາຍຕາມທາງເນາະ ບໍ່ພອນເນາະ. ເພາະວ່ານັບໃຫ້ອັນທາງອັນເຈົ້າຂອງທີ່ດິນ ອ້າວ ພີ່ນ້ອງເອີຍ. ເຈົ້ານັບເບິ່ງໃໝ່ເດີ ເຈົ້ານັບມັນບໍ່ຄົບ ຄັນວ່າໃນບ້ານນັບແລ້ວ ນັບເລີຍກໍໄດ້. ແມ່ນ ນັບພ້ອມກັນເລີຍກໍໄດ້ ເພາະວ່າອັນ ນັບໄປເລື້ອຍໆ ໃຫ້ເຈົ້າຂອງທີ່ດິນພີ່ນ້ອງເອີຍ ຢ້ານມັນບໍ່ຄົບເນາະ. ພັດວ່າເມືອຮອດເຮືອນ ພັດວ່າ ໂອ້ຍ ບ່າວສັນຍາຈ່າຍເງິນບໍ່ຄົບ ພັດວ່າ ເອົາອີກແລ້ວ ເນາະ. ບໍ່ຢາກຄັກເນາະ. ແມ່ນ ໂດຍ ໂດຍ ໂດຍ. ມາລະອຽດ ນັບແລ້ວບໍ່ຄົບກໍຖືວ່າເຊົາເລີຍນະ ຢູ່ ບໍ່ພາກແລ້ວ. ເອີ ມັນຄົບແລ້ວ. ມັນແນວມັນ. ສອງຄົນນັບແລ້ວໜ້າຈະຄົບຢູ່ເນາະພີ່ນ້ອງເນາະ. ໂອເຄ ຄົບ ຄົບເນາະ. ແມ່ນ ບາດນີ້ພີ່ນ້ອງເນາະ. ໂອເຄ. ເພາະວ່າເງິນອັນນັ້ນຊື້ທີ່ດິນພີ່ນ້ອງເນາະ ເຫຼືອ 500,000 ກີບເນາະ ເຫຼືອ 500,000 ກີບນີ້ກະ ເຮົາກະຊິ ໜຶ່ງ ສອງ ສາມ ໄດ້ມອບໃຫ້ທາງນາຍບ້ານເພິ່ນ ຫົກ ນ້ຳຈິດນ້ຳໃຈ ເຈັດ ຫຼືວ່າອັນມອບໃຫ້ເພິ່ນຄ່າໃບນີ້ກໍວ່າແມ່ນພີ່ນ້ອງເອີຍ ຫຼືວ່າເຮົາມອບນ້ຳຈິດນ້ຳໃຈໃຫ້ເພິ່ນກິນນ້ຳກິນໃນກໍວ່າແມ່ນພີ່ນ້ອງເອີຍ. ເພິ່ນຄືຜູ້ໃຫຍ່ໃຈດີຈາກເອື້ອຍນ້ອຍຈາກ USA ພີ່ນ້ອງເນາະ ເພິ່ນວ່າອັນ ໂອ້ຍ ວ່າທາງນາຍບ້ານເພິ່ນກະໃຈດີ ແລ້ວກະດີອົກດີໃຈພີ່ນ້ອງເນາະ ເພິ່ນກະໄດ້ມອບເງິນຈຳນວນ 500,000 ກີບໃຫ້ເຈົ້າ. ເອົາ ພໍ. ອ້າວ ຂອບໃຈ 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 ຂອບໃຈ. ເພິ່ນຢູ່ດີມີແຮງເດີ ມີແຮງ. ໂດຍ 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 ໂດຍ. ໄດ້ເງິນໄຫຼນອງທອງໄຫຼມາບໍ່ຂາດສາຍ ເພິ່ນວ່າເງິນກີບໄຫຼຫຼັງມາ ເງິນຕາໄຫຼຫຼັງເຂົ້າ ລູກຫຼານເດີນທາງໄປເຮັດວຽກກໍໃຫ້ຢູ່ດີມີແຮງເນາະ. ໄປທາງໃດໃຫ້ມີຜູ້ຮັກຜູ້ແພງ ເພື່ອນຜູ້ FC ເພື່ອນຜູ້ຊ່ວຍມາແຕ່ພຸ້ນກະໃຫ້ຢູ່ດີມີແຮງ ມີອາຍຸໝັ້ນຂວັນຍືນ 10 ປີຢ່າເຖົ້າ 9 ປີຢ່າປ່ວຍ ໃຫ້ໄດ້ເພິ່ງພາອາໄສ ໃຫ້ໄດ້ຊ່ວຍເຫຼືອເລື້ອຍໆ ຈັ່ງຊີ້ເດີ ໃຫ້ເພິ່ນຢູ່ດີມີແຮງເດີ. ອ້າວ ໝັ້ນຍືນ ໝັ້ນຍືນ. ເອົາ ພີ່ນ້ອງເອີຍ ຖືວ່າອັນໃບທີ່ດິນ ໃບຊື່ດິນນຳອັນພໍ່ຊື່ສັກເນາະ ກະເປັນສັກບໍ່ເຈົ້າ? ແມ່ນ. ກະຖືວ່າຊື້ເປັນທີ່ຮຽບຮ້ອຍເລີຍພີ່ນ້ອງ ໃນລາຄາ 7 ລ້ານກີບ ກະຄືປັດໄຈທາງເອື້ອຍນ້ອຍຈາກ USA ພີ່ນ້ອງເອີຍ. ເຮົາກະຈັ່ງໃດກະຂອບອົກຂອບໃຈເພິ່ນພີ່ນ້ອງເອີຍ. ບາດນີ້ກະມີແຕ່ຊິໃຫ້ພໍ່ຕູ້ສົມອວຍພອນໃຫ້ເພິ່ນພີ່ນ້ອງເອີຍ. ເອົາ ພໍ່ລຸງ. ອັນນີ້ຂ້ອຍນີ້ໄດ້ຢູ່ນຳ ຢູ່ອັນເຮືອນຢູ່ຊານເພິ່ນຊື້ໃຫ້ ເພິ່ນຜູ້ຢູ່ທີ່ FA ຫັ້ນ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ແຕ່ນີ້ຕໍ່ໄປ ໃຫ້ອາຍຸໝັ້ນຍືນເດີ ເພິ່ນຜູ້ຊື້ໃຫ້ ຄືກັນເດີ ເດີ ມີແຮງ. ໂດຍ ໂດຍ. ຊ່ວຍເຫຼືອພໍ່ແມ່ປະຊາຊົນ ລຸງສົມນີ້ແຫຼະ ເພິ່ນເວົ້າໃຫ້ຜູ້ຂ້ານີ້ ໃນນາມເປັນນາຍບ້ານ ຊ່ວຍນຳກັນ ແຕ່ວ່າເພິ່ນກະ ມາໃຫ້ນ້ຳໃຈທີ່ເຮັດນີ້ກໍ 500,000 ກີບນະ ໃຫ້ເປັນລູກຫຼານເປັນທີ່ດີເບິດ ທອງໄດ້ມາ ເງິນກີບໄດ້ມາ ເງິນໂດລາໄດ້ນຳ ເຂົາບໍ່ຂາດເຂົ້າ ບໍ່ຂາດແກງ ເຂົາບໍ່ຂາດແລ້ງ ແກ່ບໍ່ຂາດໝອງ ໄປທາງໃດດີ ດີຄືເຮືອນ ໄປດີຄືເຮືອນ ເຮືອນເຮືອນສາຂອງຄົນໃໝ່ ຜົນລະໄມ້ເງິນຄຳຄືເກົ່າ ຄືເພິ່ນຜູ້ຢູ່ພຸ້ນ ຢູ່ເອເອຫັ້ນ ໃຫ້ນອນຫຼັບຝັນດີ ໄດ້ເງິນໝື່ນ ໄດ້ເງິນລ້ານ ມາຊ່ວຍພໍ່ແມ່ປະຊາຊົນ ໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ສາທຸ ສາທຸ ສາທຸ. ເອົາ ພີ່ນ້ອງເຮົາກໍຊິອວຍພອນໃຫ້ເອື້ອຍນ້ອຍເພິ່ນອີກເທື່ອໜຶ່ງ. ເອົາ ນົບນຳໜ່ອຍລຸງ. ເອົາ ສາທຸເດີ. ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີເອື້ອຍເດີ. ຄັນມີການມີງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີເອື້ອຍເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີເອື້ອຍເດີ. ໃຫ້ເອື້ອຍນັ່ງນັບແຕ່ແບ້ງແລງເຊົ້ານັບບໍ່ໄຫວ. ສາ ທຸ ສາທຸ. ເອົາ ໃຫ້ສົມຄຳປາດຖະໜາເດີ ສົມຄຳເວົ້າສັນຍາຂອງເຮົາເດີ. ສາທຸ. ເອົາ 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 ໂອເຄ ພີ່ນ້ອງເອີຍ ຖືວ່າໂອເຄ ບາດນີ້ເນາະ ອັນ ກໍຈົບເປັນທີ່ຮຽບຮ້ອຍ ຂາຍທີ່ດິນເນາະ ບ່າວຫຼ້າເນາະ. ໂດຍ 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 ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍ. ໂດຍ ແມ່ນບໍ່? ໂດຍ ເນາະ ກໍໄດ້ມີສັກຂີພິຍານ ມີທັງເຖົ້າແກ່ແນວໂຮມເນາະ ອຳນາດການປົກຄອງເນາະ ກໍຖືວ່າເພິ່ນກໍໄດ້ມາເຊັນບັນທຶກປະຈຳວັນ ຫຼືວ່າເຮັດບົດບັນທຶກກ່ຽວກັບການຊື້ຂາຍຮຽບຮ້ອຍແລ້ວເນາະ. ໂດຍ ຊຸມເຮົາກໍຊິບໍ່ໄດ້ມີອີ່ຫຍັງແຫຼະ ກໍຊິໄດ້ອຳລາພາຈາກກ່ອນໃນຄລິບນີ້ ພີ່ນ້ອງເອີຍເນາະ. ໂອເຄເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ໂອເຄ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ ພໍ້ກັນໃໝ່ຄລິບໜ້າ ບາຍບາຍ.